ເລີ່ມຢູ່ໝູ່ 2 ອຸດສາຫະກຳຊີມັງ. ນີ້ພວກເຮົາຈະມາຜະລິດປູນຊີມັງດ້ວຍປູນ ມີອຸປະກອນຄື ປູນ, ຫີນ, ແລ້ວກະນ້ຳ, ແລ້ວກະແມ່ພິມ, ຕະກຽງ. ພວກເຮົາຈະເລີ່ມຜະລິດ. ເອົາໄປເບິ່ງ ອັດຕາສ່ວນທີ່ເໝາະສົມ. ໃສ່ປູນຕາມອັດຕາສ່ວນທີ່ເໝາະສົມ. ຂັ້ນຕອນທີ 2 ໃສ່ດິນຕາມອັດຕາສ່ວນທີ່ເໝາະສົມ. ປະສົມເຂົ້າກັນໃຫ້ລະອຽດ. ໃສ່ນ້ຳພໍປະລິມານ ໃຫ້ມັນເປັນເນື້ອດຽວກັນ. ບໍ່ທັນຊ້ຳແມ່ນບໍ່? ນຳເອົາຖ້ວຍດິນມາເປັນແມ່ແບບ. ນຳຜົງໃສ່ເພື່ອໃຫ້ ນຳຜົງມາໃສ່ ຝາກົກນ້ຳມາໄວ້ທາງກາງ ເພື່ອໃຫ້ມັນເປັນຮູ ຮູລະບາຍນ້ຳ ຮູລະບາຍນ້ຳ. ເອົານັ້ນອອກກ່ອນ ໃສ່ ລົງ ເອົາລູກຫັ້ນລະ ໃສ່ຕາມ ເອົາ ຫຼັງຈາກກຽມແມ່ແບບໄດ້ແລ້ວ ເຮົາຈະເອົາປູນມາໃສ່ຕາມນີ້ເລີຍ. ເອົາກ້ອນຫີນມາທັບໄວ້. ເມື່ອກີ້ນີ້ບໍ່ໄດ້ອັດວ່າຊັ້ນ.